ສະບາຍດີທຸກຄົນ, ມື້ນີ້ເຮົາຈະພາທຸກຄົນມາຂວ້າງແຫເນາະ. ເບິ່ງຈະໄດ້ບໍ່ ມານຳອ້າຍໂລ ອ້າຍໂລ. ໄດ້ບໍ່ກິໂລ? ກິໂລສອງໂຕ. ເບິ່ງ ປານ້ອຍໆເນາະ ໄວ້ເມືອແອບ ເຮັດແອບປາ. ຊາວປະມົງເຕັມຕົວ ຍາມພັກແລງ. ປານ້ອຍໆ. ວ້າຍ ຈະໄດ້ບໍ່ນໍ? ບໍ່ໄດ້. ນ້ຳຂຸ່ນ. ເລິກໄດ໋ໂລ. ໄດ້ໄໝ? ເອີຍ ຕົວດຽວເລີຍແມ່ນ. ຊຽນເນາະ ອ້າຍໂລແມ່ນຊຽນຫາປາ. ປາແກ້ວຖືກຫຼາຍໆເນາະ. ໄດ້ບໍ່? ໝາກຫີນ ນີ້ໄດ້ແທ້ນີ້. ເບິ່ງ ນ້ຳຖືກຫຼາຍ ຕະກີ້ບໍ່ມາຖ່າຍ ກໍບໍ່ກ້າຂ້າມນ້ຳມັນເນາະ. ນີ້ຫັ້ນເອງ ເປັນຕຳຫຼວດ ມຶງຍິງປືນ ມຶງກໍຢ້ານແທ້. ຍິງປືນນີ້ເນາະ ຍັງຍິງໄດ້ນະ. ຮຽນການທະຫານຍິງຖືກສາມລູກພຸ້ນນະ. ໄດ້ປາໂຕສອງໂຕນັ້ນນີ້ກໍພໍມາເຮັດແອບປາກິນ. ຢູ່ບ້ານເຮົາກໍສ່ຳນີ້ແຫຼະ. ໄດ້ບໍ່? ມາ ຊະເນ ຂວ້າງນີ້ເມື່ອລະຄ່ອຍຂ້າມ ຂວ້າງພຸ້ນ. ເລິກກະຢູ່ເທິງ ສາຍບົວ ວ່າຫັ້ນແຫຼະ. ເກາະນີ້ ໄມ່ ໄອ້ໂລເອີ້ນເຮົາມາເກັບປາເດ້ ປານ້ອຍໆ ສ່ຳນີ້ ເອົາໄປໃສ່ແອບປາ. ມີອີກ ມີອີກ ຢູ່ໝ່ອງໃດອີກ? ເອົ້າ ອອກແລ້ວໂຕໜຶ່ງ. ໄດ້ບໍ່ກິໂລ? ບໍ່ໄດ້ນີ້. ເອົາປານຳ ເອົາປາ. ເຂົ້າໃນແດ່ເນາະ. ແຫເຮົານ້ອຍໂພດເນາະ. ໂລບໍ່ໜາວໂລ. ໄດ້ແທ້ ເອົາພີ້ ໂຕດຽວ ໄດ້ບາດໂຕສອງໂຕກໍເອົາເນາະ. ບ້ານເຮົາມັນກໍສ່ຳນີ້ລະ ບ້ານເຮົາບໍ່ຕ້ອງຝັນສູງຫຍັງຫຼາຍ. ໂລນີ້ໂປ ໂປໂລຄືແດງ ໂອ້ ມັນຫຍັງກັດ? ເດ້ ເອີ ແຕນດຽດ ແຕນຢູ່ໃສດຽດ? ບໍ່ຮູ້ ຂວ້າງແຫໄປແລ້ວແຕນມັນມາເຂົ້າຢູ່ໃນແຫ. ເບິ່ງຊິນາ ຄົນຂຽນຫາປາເດີ. ທ່າມັນ. ນີ້ຢູ່ກຳແຈຫັ້ນບໍ່ແມ່ນນະ? ປາຄິງນ້ອຍໆ ອັນນີ້ ປາຄິງນ້ອຍ. ຖ້າເຂົາບໍ່ຊອດມັນມີຫຼາຍ ປາຄິງແມ່ມັນ ແຕ່ມັນໃຫຍ່ສ່ຳຝ່າມືເນາະ. ເອົາ ໄປເລີຍ. ເບິ່ງໂຕກຸ້ງເລີຍໂລ ໄດ້ກຸ້ງໂລມັກບໍ່ເອົານະ. ແຮ່ຕາຫຍັງນີ້? ຕາທູ ຕາໜຶ່ງນີ້ ຕາສອງ. ໄດ້ບໍ່ ຫຼືວ່າ ໄດ້ເດ້ ກັບແຈຫັ້ນ ແມ່ນປາແກ້ວ ກຸ້ງດຸ ນ້າເຫັນກຸ້ງ ກຸ້ງຢູ່ກຳໜຶ່ງເດ້ ເດ້ ຢູ່ແຈນຳປາແກ້ວຫັ້ນດຸ. ອ້າວ ບໍ່ແມ່ນກຸ້ງ ນີ້ປາແກ້ວຊື່ ເອົາໄປໄດ້ນີ້ ມັດເຂົ້າ. ມື້ນີ້ຈະໄດ້ເຕັມຂອງບໍ່? ໃສ່ຂອງ ຮັດແອວ. ກິໂລ ທ້າຍນີ້ຝາກທຸກຄົນກົດໄລ ກົດແຊ ກົດຕິດຕາມແດ່ເດີ ແລ້ວພົບກັນໃໝ່ໃນຄັ້ງຕໍ່ໄປ. ບາຍບາຍ.